ແມ່ຄ້າກໍມາສົ່ງເຄື່ອງ ແຕ່ບໍ່ມີໃຜຢູ່. ກະວ່າຊິຕັ້ງຂາກ້ອງເອົາເຄື່ອງລົງ ເອົາພາບບັນຍາກາດໃຫ້ທຸກຄົນໄດ້ຊົມກັນ ກະບໍ່ໄດ້ອັນນັ້ນຊ້ຳ. ນີ້ລະຈ້າທຸກຄົນ ເຄື່ອງທີ່ຈະເອົາລົງເນາະ ຫຼາຍຢ່າງຢູ່ ສາມ ສີ່ ຫ້າຢ່າງ ແຕ່ວ່າສຽງລົດກະດັງໆ ເພາະວ່າຮ້ານລູກຄ້າຢູ່ແຄມທາງ. ເຄື່ອງທີ່ຈະເອົາລົງໃຫ້ລູກຄ້າກະມີລາຍການ M100 ກຣີນເມດ ເຂົ້າຟີດ ແລ້ວກະດີໜ້າງາດຳ ແລ້ວກະແນວອື່ນອີກ ແຕ່ວ່າແນວອື່ນພັດເຄື່ອງໝົດ ກະເລີຍໄດ້ສາມສີ່ລາຍການ ແຕ່ວ່າແມ່ນແຕ່ແນວໜັກໆ. ດຽວມາເປັນກຳລັງໃຈໃຫ້ແມ່ຄ້າເອົາເຄື່ອງລົງເດີເນາະ. ດຽວຈັດການເອົາເຄື່ອງລົງກ່ອນ. ກ່ອນອື່ນໝົດໄຂປະຕູອອກກ່ອນນີ້ ເພາະວ່າມັນອາດຈະໄດ້ສະຫວ່າງໄສວຮຸ່ງເຮືອງແດ່ເນາະ ມັນມືດເກີນຊີ້ນະ. ແຕ່ວ່າແມ່ຄ້າກະວ່າຈະເອົາເຄື່ອງລົງໄວ້ໃຫ້ລູກຄ້າບໍ ຫຼືວ່າແນວໃດ? ເພາະວ່າໂທຫາລູກຄ້າແລ້ວ ລູກຄ້າບໍ່ຮັບສາຍ ແຕ່ວ່າເຄາະປະຕູກໍບໍ່ມີໃຜຢູ່. ຈັກວ່າຊິເຮັດແນວໃດດີ ນັ່ງຖ້າກ່ອນເນາະ. ພັກຜ່ອນຢ່ອນໃຈ ຫຼືວ່າຈະເອົາລົງໄວ້ໜ້າປະຕູນີ້ຖ້າ ຖ້າສົມມຸດວ່າລູກຄ້າມາປຶບ ຊິແມ່ນເຈົ້າຂອງລະບໍນະ? ມາແລ້ວບໍ ມາແລ້ວບໍ? ແມ່ນເຈົ້າຂອງລະບໍ? ໂອ້ຍ ວ່າຊິເບິ່ງປ້າຍທະບຽນວ່າແມ່ນເພິ່ນບໍ່? ແມ່ນເຈົ້າຂອງອໍເດີເຮົາບໍ່? ລູກຄ້າມາແລ້ວ ພັດບໍ່ເຫັນທະບຽນລົດຊະ ຖອຍລົດຄືນປາກຮ່ອງ. ຈັກແນວໃດເຮົາ ແຕ່ວ່າເຮົາຊິເອົາລົງກ່ອນອີກ ເອົາລົງ ເອົາລົງຖ້າຊະເນາະ. ເຮົາກະ ເວລາລູກຄ້າເປີດປະຕູໃຫ້ ເຮົາກະຈະໄດ້ຂົນເຂົ້າເລີຍ ຈັ່ງຊັ້ນເອົາເນາະທຸກຄົນເນາະ. ຖ້າຈັ່ງຊີ້ນີ້ ດຽວຈັກໜ່ອຍວຽກງານການສ້າງ ຮ້ານອື່ນກໍຊິບໍ່ໄດ້ໄປຫາເຂົາເຈົ້າລະ ເພາະວ່າແລ້ວປີໃໝ່ແລ້ວ ແມ່ຄ້າບໍ່ໄດ້ເລາະສົ່ງເຄື່ອງນີ້ປະມານສອງມື້ ເຄົາດາວກະພັກ ວັນທີ 1 ກະພັກ ແລ້ວກະວັນທີ 2 ກະນອນເນົ່າຢູ່ບ້ານ ພັກ ວັນທີ 3 ກະນອນເນົ່າ.